ສະບາຍດີເຈົ້າ, ມາຕັດໄມ້ຫຼັງບ້ານເນາະ ກ່ອນຈະເຖິງໜ້າໜາວວ່າຊີ້ນະ, ກໍເລີຍມື້ນີ້ອາກາດດີເນາະ ແດດອອກ ກໍເລີຍມາຕັດໄມ້ ຫຼືຕົ້ນໄມ້ຫຼັງບ້ານນີ້ແຫຼະເນາະ. ເພາະວ່າໃຊ້ເຄື່ອງໄຟຟ້າຕັດເອົາເນາະ, ເພາະຢືນຢູ່ຂ້າງລ່າງເນີ້ຍ ຄືໃຊ້ເຄື່ອງໄຟຟ້າຊິຕັດເອົາເນາະ, ແຕ່ວ່າຖ້າສູງຂຶ້ນໄປນັ້ນກໍຄືຕັດບໍ່ໄດ້ເນາະ ເຄື່ອງໄຟຟ້າ ເພາະວ່າມັນສັ້ນເນາະ, ຂ້ອຍກໍຕ້ອງປີນຂຶ້ນໄປເນາະ. ຕອນນີ້ກໍຄືຕັດໄດ້ຂ້າງລ່າງກ່ອນ, ຢືນຢູ່ຂ້າງລ່າງຕັດເອົາກ່ອນເນາະ, ເພາະວ່າມັນເປັນງ່ານ້ອຍນະ ເຄື່ອງໄຟຟ້າຕັດໄດ້ວ່າຊັ້ນ, ຖ້າງ່າໃຫຍ່ໆກໍເຄື່ອງໄຟຟ້າກໍຕັດບໍ່ໄດ້ວ່າຊີ້ນະເນາະ. ແລ້ວມັນກໍບໍ່ໄດ້ຍາວຫັ້ນນະ ມັນສັ້ນໆໜຶ່ງ ເຊຊ້າຍເຊຂວາຢູ່ ຂ້ອຍຫາບໍ່ແລ້ວເທື່ອເນາະ, ແຕ່ກໍບໍ່ເປັນຫຍັງເນາະ ເຮັດໄປເລື້ອຍໆເນາະ. ມື້ນີ້ບັນຍາກາດດີ ກໍອາກາດເຢັນຢູ່ເນາະ, ແດດອອກເລັກນ້ອຍເນາະ, ຕັດໄປໄດ້ງ່ານ້ອຍໆ ກໍໄດ້ມາສ່ຳນີ້ແຫຼະເນາະ, ຍັງບໍ່ໄດ້ຫຼາຍເນາະ ເພາະຕ້ອງຂຶ້ນໄປຕັດທາງເທິງອີກເນາະ. ແລ້ວກໍຂ້ອຍບອກໃຫ້ແຟນຂ້ອຍບອກວ່າ ມັນປ່ຽນໃຫ້ຂ້ອຍແດ່ ແບັດເຕີຣີເບິດເນາະ, ກໍເລີຍໄປເອົາແບັດເຕີຣີລຸ້ນໃໝ່ອອກມາເນາະ, ລຸ້ນເກົ່າມັນເບິດໄວນະ, ແລ້ວກໍມາບົດພ້ອມ ເພາະວ່າຕ້ອງໃຊ້ເຄື່ອງບົດ, ເວລາເຮົາຕັດແລ້ວນະ ເຮົາຕ້ອງໃຊ້ເຄື່ອງບົດເນາະ, ເພາະວ່າໃບໄມ້ກໍຍັງຂຽວຢູ່ເນາະ, ເພາະວ່າໜ້ານີ້ກໍໜ້າໜາວແລ້ວ ແຕ່ວ່າຕອນນີ້ໃບໄມ້ຍັງບໍ່ທັນລະປ່ຽນສີ, ຖ້າຂ້ອຍເລີຍຕັດສິນໃຈຕັດເອົາງ່າໄມ້ງ່າຕອກເນີ້ຍລົງມາ ເພື່ອໃບໄມ້ປ່ຽນສີແບບຊີ້ນະ. ບອກໄດ້ເລີຍວ່າລ່ວງເຕັມພື້ນຫຼັງບ້ານຂ້ອຍນະ, ທຸກປີຂ້ອຍຕ້ອງກວາດເຄິ່ງຂາຂ້ອຍນີ້ແຫຼະເນາະ ໃບໄມ້ອະ, ເພາະວ່າມັນລ່ວງລົງມາຈາກລົມພັດລົມຫຍັງທຸກປີນະ, ຂ້ອຍລະຄ້ານກວາດແລ້ວ ຂ້ອຍເວົ້າຊີ້ເນາະ. ຂ້ອຍກໍເລີຍຊິມາຕັດຕົ້ນໄມ້ເນີ້ຍ ງ່າຕົ້ນໄມ້ນີ້ອອກໃຫ້ມັນເບິດ ຂ້ອຍເວົ້າເນາະ, ເພາະຕັດໄດ້ແຕ່ຂ້າງລ່າງເນາະ, ມັນໃຊ້ເຄື່ອງໄຟຟ້າຕັດໄດ້ແຕ່ຂ້າງລ່າງ ເພາະເຄື່ອງໄຟຟ້າຂອງຂ້ອຍອະມັນສັ້ນເນາະ. ແລ້ວພໍຕັດໄດ້ມາໜ້ອຍດຽວເນາະ ຊິເອົາເຄື່ອງໄຟຟ້າຕັດແລ້ວກໍມາບົດແບບຊີ້ນະ, ບົດແລ້ວກໍເຈົ້າກໍຕ້ອງເອົາໄປຖິ້ມຖັງຂະຫຍະເອງເດ້. ຖ້າຈ້າງຄົນມາເອົາໃຫ້ໄປຖິ້ມແບບຊີ້ນະ ເຮົາກໍເສຍເງິນແມ່ນບໍ່? ເຮົາກໍໄປຖິ້ມເອງແບບຊີ້ນະ. ແລ້ວຂ້ອຍກໍເລີຍມາຂຸດມັນເນາະ, ອັນຂ້ອຍປູກເອງເດ້ເນາະ, ເພາະວ່າມັນໜ້າໜາວແລ້ວ ເຮົາກໍຕ້ອງເລີ່ມຂຸດເລີ່ມຫຍັງແລ້ວ. ເບິ່ງແດ່ ອອກມານະ ຫົວເລັກຫົວນ້ອຍເນາະ, ປູກເອງປີນີ້ ຖືວ່າໄດ້ກິນເນາະ, ບໍ່ມີສານຫຍັງເລີຍເນາະ, ປອດສານພິດເນາະ, ເພາະວ່າປູກເອງປີນີ້. ແຕ່ລະປີຂ້ອຍບໍ່ໄດ້ປູກຫົວມັນເດ້, ຂ້ອຍເພີ່ງມາປູກປີນີ້ ມາທົດລອງເບິ່ງວ່າດິນທີ່ຂ້ອຍຢູ່ຫຼັງບ້ານຂອງຂ້ອຍເນີ້ຍ ມັນຊິປູກໄດ້ຫຼາຍສ່ຳໃດເນາະ, ຂວັດໄປພ້ອມເນາະ. ເພາະປີນີ້ຂ້ອຍກໍທົດລອງເນາະ, ມາປີໜ້າຖ້າເຮົາຮູ້ແລ້ວວ່າມັນຂຶ້ນມາແບບຊີ້ເນາະ ເຮົາກໍຊິທົດປູກຫຼາຍຢູ່ນະປີໜ້ານະ, ແຕ່ປີນີ້ທົດລອງໄປເທົ່ານີ້ກ່ອນ. ຫົວນ້ອຍຫົວໃຫຍ່ກໍງາມຢູ່ເດ້ເນາະ, ປອດສານພິດທຸກຢ່າງເລີຍເນາະ. ເພາະວ່າລູກສາວບອກວ່າ ຂ້ອຍຂໍອັນນັ້ນຂຸດໄດ້ບໍ່ລູກສາວ? ແມ່ບອກວ່າບໍ່ຕ້ອງຂຸດດອກ ດຽວແມ່ຂຸດເອງເນາະ. ຂ້ອຍກໍຕື່ນເຕັ້ນຂະໜາດໃດ ປູກເອງ ຕື່ນເຕັ້ນເອງເນາະ. ໄດ້ຫົວນ້ອຍກໍຫຼາຍເນາະ, ຫົວໃຫຍ່ກໍບໍ່ຄ່ອຍຫຼາຍປີນີ້ເນາະ, ເພາະເຮົາຍັງບໍ່ຮູ້ເດ້ ທົດລອງເບິ່ງກ່ອນເນາະ. ບາງຫົວ ບາງຂຸມກໍບໍ່ມີ ບາງຂຸມກໍມີ ແບບຊີ້ນະເນາະ. ເພາະວ່າປູກ ຂ້ອຍບໍ່ເຄີຍປູກມັນມາກ່ອນ. ໂອ້ ຕົວນີ້ຫົວໃຫຍ່ຂະໜາດເລີຍເນາະ. ເພາະວ່າທີ່ຜ່ານມານະ ປູກແຕ່ເປັນຜັກສະຫຼອກສະຫຼັດແບບຊີ້ນະ, ແຕ່ປີນີ້ຂ້ອຍກໍປູກສະຫຼັດຫຼາຍ, ແຕ່ວ່າກໍເອົາໄປແຈກເພື່ອນຝຣັ່ງຂ້າງບ້ານ ແຈກຍາດ ທີ່ຂ້ອຍໄປແຈກໃຫ້ເຂົາບໍ່ປະຕິເສດເດ້. ເພາະວ່າເຫດຜົນຫຍັງ? ປອດສານພິດເນາະ. ເພາະເວລາຂ້ອຍປູກອີ່ຫຍັງກໍຕາມເນາະ ຂ້ອຍບໍ່ໃສ່ຢາ ບໍ່ໃສ່ຫຍັງເດ້, ຂ້ອຍຈະປູກແບບທຳມະຊາດອີ່ຫຼີເນາະ. ຂ້ອຍຊິເອົາແບບປອດສານພິດໃຫ້ມາກທີ່ສຸດເນາະ. ຖ້າເຮົາໃສ່ຢາຫຼາຍແມ່ນບໍ່? ເຮົາໄປຊື້ຢູ່ໃນຫ້າງ ເຂົາ ທີ່ຜັກເຮົາຊື້ນະ ກໍເອົາງ່າຍຊະ ເຂົາກໍໃສ່ຢາຢູ່ແລ້ວເນາະ. ປູກເອງເຮົາບໍ່ໄດ້ໃສ່ຢາ ຊິກິນແບບທຳມະຊາດຊີ້ນະ ມັນກໍດີກວ່າຊີ້ເນາະ. ໂອ້ ປີນີ້ກໍຖືວ່າໄດ້ຫຼາຍຢູ່ເນາະ ມັນຂ້ອຍເນາະ, ກໍຖືວ່າຕື່ນເຕັ້ນຄືກັນເດ້ເຈົ້າເອີຍ ເວລາຂຸດມັນແບບຊີ້ເນາະ. ດິນຂ້ອຍມັນນ້ອຍຢູ່ຫຼັງບ້ານເນາະ ບໍ່ໄດ້ດິນກວ້າງຂວາງເນາະ, ມັນແຄ່ແຈຊ້າຍແຈຂວາໜຶ່ງ. ເອົາງ່າຍຄືຂ້ອຍປູກໄດ້ແຄ່ແຈຊ້າຍ ມີແຕ່ຫົວນ້ອຍ ຫົວນ້ອຍຫຼາຍໆ ປີນີ້ນະ ເວົ້າຊື່ຊະ. ເບິ່ງກ່ອນ ປີໜ້າມາທົດລອງໃໝ່ວ່າຈະໄດ້ຫົວໃຫຍ່ບໍ່ເນາະ. ເພາະຂ້ອຍອະໄປຊອກຊື້ກຣີນເຮົາແລ້ວ ແຕ່ວ່າມັນອັນນັ້ນ ກຣີນເຮົານະ ມັນໃຫຍ່ຫຼາຍ ແລ້ວມັນບໍ່ພໍດິນຂ້ອຍວ່າຊີ້ນະ. ດິນຂ້ອຍມັນນ້ອຍຫຼັງບ້ານວ່າຊີ້ນະ, ແຕ່ກໍປູກໄດ້ສ່ຳນີ້ກໍພໍແລ້ວເນາະ. ໄດ້ກິນແຕ່ລະປີ ໂອ້ຍ ຫົວນີ້ຫົວໃຫຍ່ຂະໜາດເລີຍເນາະ. ຂ້ອຍນະຕື່ນເຕັ້ນຂະໜາດເລີຍເຈົ້າ, ລູກສາວຂ້ອຍກໍຕື່ນເຕັ້ນຂຸດໄປພ້ອມເນາະ, ບາງທີມັນຢູ່ເລິກວ່າຊະ ເພິ່ນກໍໄດ້ເນາະ. ເບິ່ງໄດ້ເບິດເລີຍເທົ່ານີ້ໜຶ່ງລະ, ມາລຸ້ນກັນວ່າຊິໄດ້ຫຼາຍສ່ຳໃດເນາະ. ແຕ່ວ່າບອກໄດ້ເລີຍວ່າຄຸ້ມຂະໜາດປູກປີນີ້ຫະ ເວົ້າຊື່ຊະ ຊົວໆໄປ ວ່າຊິມີບໍ່ ມັນຢູ່ເລິກບໍ່. ໂອ້ ກໍຍັງມີຢູ່ເນາະ ຫົວໃຫຍ່ຢູ່ລຸ້ນນີ້ເນາະ. ມີທັງຫົວໃຫຍ່ຫົວນ້ອຍ, ສ່ວນຫຼາຍຈະຫົວນ້ອຍຫຼາຍກວ່າຫົວໃຫຍ່ ສັງເກດເບິ່ງເລີຍເນາະ. ແລ້ວຫົວນ້ອຍນະ ມັນກໍຕົ້ມງ່າຍເນາະ ສຸກເລັວ, ຫົວໃຫຍ່ກໍໜ້າສຸກເນາະ. ເດ້ ຂຶ້ນມາກໍໄດ້ຫຼາຍຢູ່ເນາະ. ປີນີ້ກໍຖືວ່າໂອເຄ ໃຊ້ໄດ້ເນາະ. ເພາະວ່າປີໜ້າລູກສາວບອກວ່າ ຂ້ອຍຊິປູກເດີ ເພິ່ນວ່າປີໜ້າ ປູກເລີຍລູກ ຖ້າລູກຊິປູກນັ້ນເນາະ. ແມ່ກໍບອກໃຫ້ ລູກສາວເຂົາກໍມັກເຮັດສວນກັບແມ່ຄືກັນເດ້ເຈົ້າເອີຍ. ແຕ່ວ່າບາງທີລາວກໍບອກວ່າ ເຈົ້າຄືມັກປູກແທ້. ຂ້ອຍອະເປັນຄົນທີ່ມັກປູກ ເພາະຕອນຍັງນ້ອຍນະ ຂ້ອຍກໍປູກກັບພໍ່ກັບແມ່ຂ້ອຍຢູ່ບ້ານຢູ່ແລ້ວວ່າຊີ້ນະ. ປູກກິນເອງກໍປະຢັດເງິນໄປອີກວ່າຊີ້ນະເນາະ. ແລ້ວຂ້ອຍກໍປີນຂຶ້ນໄປຕັດຕົ້ນໄມ້ອີກເນາະ ເພາະວ່າຍັງບໍ່ແລ້ວເດ້ຊະ. ທີແລກຫາໃຊ້ເຄື່ອງຕັດຢູ່ຂ້າງລຸ່ມຫັ້ນເນາະ ມັນຕັດໄດ້ແຄ່ນ້ອຍຫັ້ນນະ ເຄື່ອງກໍບໍ່ໄດ້ໃຫຍ່ວ່າຊີ້ນະ ເຄື່ອງໄຟຟ້ານະ. ແຕ່ບາດນີ້ຂ້ອຍກໍປີນຂຶ້ນໄປຕັດ ໃຊ້ເລື່ອຍຕັດເນາະ ໃຊ້ເອງເລີຍ ເລື່ອຍນີ້ຕັດເອງເລີຍ. ໃນທີ່ສຸດຂ້ອຍກໍຕັດເສັດຮຽບຮ້ອຍເນາະ ຫຼັງບ້ານຂ້ອຍເນາະ ໃຊ້ເລື່ອຍຕັດເນາະ. ປີນີ້ຂ້ອຍບໍ່ຕ້ອງກວາດໃບໄມ້ເລີຍ ເພາະຫຼັງບ້ານຂ້ອຍມີຕົ້ນໄມ້ສອງຕົ້ນໃຫຍ່ຫັ້ນນະ ຂ້ອຍກໍຕັດລົງມາຈົນເບິດເນາະ ເພື່ອບໍ່ໄດ້ກວາດໃບໄມ້.